ປະເທດລາວ ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ພູຜາປ່າໄມ້, ແມ່ນ້ຳລຳເຊ, ເປັນບ່ອນເພິ່ງພາອາໄສຂອງສັດສາວາສິ່ງນານາຊະນິດ ແລະ ປະຊາຊົນໃນການດຳລົງຊີວິດ, ລ້ຽງຊີບ ແລະ ສ້າງຜົນຜະລິດ. ແຕ່ທຳມະຊາດກໍບໍ່ສາມາດຄາດການໄດ້, ພາໃຫ້ເກີດໄພພິບັດເຊັ່ນ ພາຍຸ, ແຫ້ງແລ້ງ, ໄຟປ່າ, ນ້ຳຖ້ວມ, ດິນເຈື່ອນ ແລະ ແຜ່ນດິນໄຫວ, ກໍ່ໃຫ້ເກີດຄວາມເສຍຫາຍອັນມະຫາສານໃຫ້ແກ່ຊັບສິນ, ຜົນຜະລິດ ແລະ ຊີວິດຂອງປະຊາຊົນ. ເມື່ອເກີດໄພພິບັດ, 75% ຂອງຜູ້ປະສົບໄພແມ່ນແມ່ຍິງ, ເດັກນ້ອຍ ແລະ ໄວໜຸ່ມ. ໃນນັ້ນ, 4% ຂອງແມ່ຍິງທີ່ຖືພາ ແມ່ນຢູ່ໃນໄລຍະໃກ້ເກີດລູກ ແລະ 15% ມີຄວາມສ່ຽງຕໍ່ອາການສົນ, ເຊິ່ງອາດສົ່ງຜົນໃຫ້ແມ່ ແລະ ເດັກເສຍຊີວິດ. 50% ອັດຕາການຕາຍຂອງແມ່ແມ່ນຫຼັງຈາກເກີດ 24 ຊົ່ວໂມງ. ສະຖານທີ່ພັກຊົ່ວຄາວມີຄວາມຊົນລະບົນ, ບໍ່ມີການແຍກກຸ່ມຄົນ, ເພດ ແລະ ໄວ, ບໍ່ແຍກຫ້ອງນ້ຳລະຫວ່າງຍິງຊາຍ, ບໍ່ມີຄວາມປອດໄພ, ອາດພາໃຫ້ເກີດບັນຫາການລວນລາມ ແລະ ຄວາມຮຸນແຮງທາງເພດ. ອຸປະກອນການແພດຂາດການຮັກສາຄວາມສະອາດ ແລະ ຈຳກັດ, ເຮັດໃຫ້ອັດຕາການຕິດເຊື້ອ ພຕພ, HIV ເອດສ໌ ເພີ່ມຂຶ້ນສູງ, ເຊັ່ນດຽວກັນກັບການຖືພາແບບບໍ່ຕັ້ງໃຈ, ເນື່ອງຈາກຂາດການເຂົ້າເຖິງການວາງແຜນຄອບຄົວ, ຄວາມຮູ້, ຄວາມເຂົ້າໃຈ ແລະ ການບໍລິການດ້ານສຸຂະພາບ. ແຕ່ບັນຫາເຫຼົ່ານີ້ສາມາດຫຼຸດຜ່ອນໄດ້ ດ້ວຍການຈັດຕັ້ງປະຕິບັດຊຸດການບໍລິການທີ່ຈຳເປັນພື້ນຖານ ຫຼື MISP Minimum Initial Service Package ເປັນມາດຕະຖານລະດັບໂລກໃນການຮັບມືດ້ານສຸຂະພາບຈະເລີນພັນໃນຍາມທີ່ເກີດໄພພິບັດ, ເຊິ່ງເປັນຄູ່ມື ແລະ ເຄື່ອງມືຂອງຄະນະກຳມາທິການໃນວຽກງານສາທາລະນະສຸກ IASC ເຊິ່ງມີຈຸດປະສົງຫຼັກໆຫົກຢ່າງ: ປະສານງານດ້ານການດູແລສຸຂະພາບຈະເລີນພັນໃນຍາມທີ່ເກີດໄພພິບັດ, ເພື່ອຮັບປະກັນໃຫ້ມີອົງການນຳພາຈັດຕັ້ງປະຕິບັດ, ປ້ອງກັນບໍ່ໃຫ້ເກີດຄວາມຮຸນແຮງທາງເພດ ແລະ ໃຫ້ການຊ່ວຍເຫຼືອອັນຈຳເປັນແກ່ຜູ້ເຄາະຮ້າຍ, ແຍກຫ້ອງນ້ຳຍິງຊາຍຕາມສະຖານທີ່ຫຼົບໄພ ແລະ ຮັບປະກັນໃຫ້ມີດອກໄຟໃນຍາມກາງຄືນ, ຫຼຸດຜ່ອນການແຜ່ລາມຂອງເຊື້ອ HIV ແລະ ພຕພ ໂດຍການໃຫ້ຄວາມຮູ້, ປຸກລະດົມຈິດສຳນຶກ ແລະ ສະໜອງສິ່ງປ້ອງກັນເຊັ່ນ ຖົງຢາງອະນາໄມ, ຫຼຸດຜ່ອນອັດຕາການເຈັບເປັນ ແລະ ເສຍຊີວິດໂດຍການສະໜອງຢາ, ຫຼຸດຜ່ອນອັດຕາການຕາຍຂອງແມ່ ແລະ ເດັກເກີດໃໝ່ ໂດຍມີຜະດຸງຄັນຊ່ວຍເກີດ, ມີພາຫະນະສຳລັບນຳສົ່ງໄປໂຮງໝໍ, ສະຖານທີ່ຫຼົບໄພ, ສະຖານທີ່ໃຫ້ບໍລິການສາມາດໃຫ້ບໍລິການໄດ້ຕະຫຼອດ 24 ຊົ່ວໂມງ ແລະ ສະໜອງອຸປະກອນຊ່ວຍເກີດທີ່ໃໝ່, ສະອາດ ແລະ ປອດໄພ. ປ້ອງກັນການຖືພາແບບບໍ່ຕັ້ງໃຈ ໂດຍປູກຈິດສຳນຶກ, ສະໜອງອຸປະກອນການຄຸມກຳເນີດ, ແຈກຢາຍຊຸດເຄື່ອງໃຊ້ປະຈຳວັນສຳລັບແມ່ຍິງໄວຈະເລີນພັນ, ລວມທັງໄວໜຸ່ມຍິງ. ສຸດທ້າຍນີ້, MISP ຍັງວາງແຜນດ້ານສຸຂະພາບທາງເພດ ແລະ ສຸຂະພາບຈະເລີນພັນຢ່າງຄົບຖ້ວນ ແລະ ເຊື່ອມເຂົ້າໃນການບໍລິການສຸຂະພາບຂັ້ນພື້ນຖານໃຫ້ໄດ້ໄວທີ່ສຸດ. ຜ່ານການຝຶກອົບຮົມ, MISP, ຜູ້ນຳ, ຊຸມຊົນ, ຜູ້ໃຫ້ບໍລິການດ້ານສຸຂະພາບ ແລະ ຜູ້ເຮັດວຽກດ້ານມະນຸດສະທຳ ຈະມີຄວາມກຽມພ້ອມຮັບມືຫຼາຍຂຶ້ນຕໍ່ສິ່ງທ້າທາຍທີ່ເກີດຂຶ້ນລະຫວ່າງໄພພິບັດ ເພື່ອປົກປ້ອງຜູ້ປະສົບໄພທີ່ສ່ຽງໄພທີ່ສຸດ.